14 ປີຜ່ານໄປແລ້ວຕອນນັ້ນເນາະ ໄປຫຼິ້ນຊາຍແດນຫວຽດນາມ ນາແມວ ທາງຫົວພັນເນາະ ເຂົາເຈົ້າຈະເປີດຕະຫຼາດນັດທຸກໆວັນເສົາ ໄປກະຍ່າງຫຼິ້ນໄປກັບໝູ່ ມີພໍ່ແມ່ ແລ້ວກະມີພໍ່ແມ່ໝູ່ໄປນຳ. ບາດນີ້ແຫຼະໄປພົບຜູ້ບ່າວຫວຽດຄົນນີ້ ກັບໝູ່ຂອງລາວ ຕອນນັ້ນນະຂຶ້ນສາວໃໝ່ ເປັນສາວນ້ອຍນະ ເຫັນຜູ້ບ່າວຫຼໍ່ກະຍິ້ມໃສ່ ຕິງໆໆ ຜູ້ບ່າວກະຍິ້ມໃສ່ໃດ ແລ້ວບາດນີ້ລະ ຢູ່ບໍ່ຢູ່ກະຊື້ໝາກມ່ວງໃຫຍ່ໆຫັ້ນນະມາໃຫ້ ເປັນຖົງໃຫຍ່ໆຫັ້ນມາໃຫ້ ອາຍ ບໍ່ກ້າເອົາ ບໍ່ກ້າກິນ ບໍ່ມີມີດປອກວ່າຊັ້ນເດ. ຜູ້ບ່າວຫັ້ນກະເອົາມີດມາປອກໝາກມ່ວງໃຫ້ກິນວ່າຊັ້ນ ລະລົມໄປລົມມາລະກະລາວຊວນໄປເຮືອນລາວຢູ່ໄກໆ ເຮືອນວິນລາ ຊວນໄປຮ້ອງເພງຄາຣາໂອເກະວ່າຊັ້ນ ກະໄປເດ້ ໄປຮ້ອງເພງກະມີເພງລາວ ເພງຫວຽດ ເພງໄທ ຮ້ອງໄປກະມ່ວນໆເນາະ ບຶດໜຶ່ງກະ ໂອ້ຍ ພໍ່ແມ່ກັບພໍ່ສ່ຽວແມ່ສ່ຽວຄືຊິຖ້າລະ ໄປກ່ອນວ່າຊັ້ນ ລາວກະເອົາຮູບໃຫ້ ເອົາຮູບໃບນີ້ໃຫ້ແຫຼະ ລະໝູ່ເຂົາລະຍາດເອົາມ້ຽນ ມາບັດນີ້ກະກັບມາ ກັບມາເຮືອນ ກັບມາວຽງໄຊ ຕອນຊິຈາກໜີຫັ້ນ ຕອນອອກມາຈາກເຮືອນລາວຫັ້ນ ແມ່ສອກຢາກຮ້າຍເນາະ ຝ່າມືອໍລະຫັນຟາດຫົວຂ້ອຍ ຈົນຫົວຫຍຸ້ງໝົດເລີຍ ຕົກໃຈເນາະ ລາວກະຢືນເບິ່ງຢູ່ ບັດນີ້ລະ ຕອນຊິກັບວຽງໄຊ ລາວກະນຳໄປສົ່ງຢູ່ຫັ້ນລົດພຸ້ນແຫຼະ ຕອນນັ້ນຄັນມີໂທລະສັບນະ ຄືຊິໄດ້ເບີລາວແລ້ວ ແຕ່ບໍ່ມີເນາະ ກະເລີຍວ່າ ລາວກະໄປຢືນເບິ່ງອາໄລອາວອນ ຄືຊິບໍ່ໄດ້ພົບກັນອີກ ກະບໍ່ໄດ້ພົບກັນອີກແທ້ ຕັ້ງແຕ່ນັ້ນມາ 14 ປີຜ່ານໄປ. ຢາກບອກວ່າຂອບໃຈເດີທີ່ລ້ຽງໝາກມ່ວງໃນມື້ນັ້ນ ຈື່ໄດ້ບໍ່ເນາະ?